ແປງນ້ອຍ. ໂອ້ລາຍ ນ້ອງກໍສູດລູກງາມແລະອ້າຍເອີຍ ຫຼາຍງອຍໂຕ ຫຼາຍແປງອາ. ອ້າຍເອີຍ ນ້ອງກໍສູນລວງລໍ ນາງສາວເຫຼືອໄຫ້ລະວ່າ ຫຼັງຈາກກິນເຂົ້າງາຢູ່ແຂວງແທງຫົວແລ້ວ ເດີນ ຕຽມເດີນທາງຕໍ່ໄປຫາແຂວງເງອານ. ເຂົາວ່າອີກປະມານ 2-3 ຊົ່ວໂມງຈະຮອດແຂວງເງອານ. ອ້າວ ໄປນຳຫົງເດີ ເບິ່ງທາງງາມ ເບິ່ງແຜ່ນດິນງາມນຳຫົງເດີ. ໂອ້ເລີຍ ແຕ່ກີ້ວ່າທາງນ້ອງອາດທາງຫຼັງອາດກໍແຕ່ວ່າ ເນາະຫຼາເອີຍແປງອາ. ອ້າຍເອີຍ ແຕ່ວ່າທາງລາໄກກໍຍັງແຕ່ວ່າຖ້າວ່າ ອ້າຍເອີຍ ອ້າຍກໍຍັງຈື່ບໍ່ລະລາຍເອີຍ ຈູຕົນມາຢາຈູຫາບໍ່ວ່າກັນເນາະ. ໂອ້ເລີຍ ແລ້ວວ່າຈູຕົນພັກກະເນາະ ຕົນອ່ອນເພນແຄ້ວເນາະຫຼາເອີຍແປງອາ. ຫຼາຍ ຫາກວ່າຢູ່ແນວຢູ່ຢູ່ໄກ ອາດແລ້ວເລີຍບໍ່ຫຼາຍຫາວ່າ. ອ້າຍເອີຍ ເຮົາສູ້ບໍ່ຮອດວ່າສອງອອນໄລບາງຫາວ່າ. ອ້າຍເອີຍ ແລ້ວຜູ້ນ້ອງບໍ່ຫຼາຍເນາະ ສອງກາງຫຼາຍຢາແລ້ວຫາວ່າ. ໂອ້ເລີຍ ແຕ່ວ່າແຕ່ກີ້ອ້າຍຮັກນ້ອງວ່າປາສຽງຊຸມ ຫາອໍຢູ່ຈານນຳໂດຍແປງຫາວ່າ. ອັນນີ້ຈະເປັນສວນອີ່ຫຍັງເຂົາ ສວນໝາກນັດ ສວນໝາກນັດໝາກອໍ. ອ້າຍເອີຍ ຢາກຂໍພາສຽງສານ ຫາອໍຢູ່ບ້ານຫາວ່າ. ສວນໝາກອໍເຂົານີ້. ຫຼາຍ າໝາກນັດເຂົາ ໝາກນັດ ໝາກເຕີຍ ຖົ່ວເຫຼືອງແຕ່ເຮົາຫັ້ນ ເຂົາຈະປູກເປັນແຖວເປັນແຖວ. Trang, ví tiền, điện thoại, các đồ dùng cá nhân một lần nữa trước khi xuống xe. Xin cảm ơn. Thưa quý khách, quý khách vui lòng kiểm tra hành lý, tư trang, ví tiền, điện thoại, các đồ dùng cá nhân một lần nữa trước khi xuống xe. Xin cảm ơn. ລົງມາອີກເນາະ ທາງຈາກນະຄອນຫຼວງ ເດີນທາງຈາກນະຄອນຫຼວງຮ່າໂນ້ຍມາຮອດນີ້ 6 ຊົ່ວໂມງ ໃນທີ່ສຸດກໍຮອດແຂວງເງອານແລ້ວເດີ. Để xe ta còn lái chung Vinh không ơi? ລົງມາຮອດແລ້ວ ເຂົາຈະມີລົດຮັບສົ່ງຂອງລົດເມໂຕນີ້ແຫຼະ ທຸກໆແຂວງເຂົາຈະມີລົດນ້ອຍເຂົາອີກເນາະ ສົ່ງໄປຮອດບ່ອນເຮົາຢູ່ ບ່ອນເຮົາຊິພັກຊິເຊົາເລີຍ ແບບວ່າຊື້ປີວັນດຽວໜຶ່ງນະ ແຕ່ວ່າເຂົາຈະຮັບສົ່ງທຸກບ່ອນເລີຍ ມາຮອດນະຄອນ ມາຮອດອັນວິງແລ້ວຫັ້ນນະ ຈະບໍ່ໄດ້ເສຍເງິນອີກເໜືອຫັ້ນນະ ມີລົດໄປສົ່ງ ບັດນີ້ເຮົາຈະໄປບ່ອນໃດເຂົາສົ່ງໄປສົ່ງໝົດ ຄິວເມ. ສົມມຸດວ່າເຮົາຢາກເມືອວຽງຈັນ ວ່າຊິໄດ້ເຮົາຢູ່ບ່ອນເດີບ່ອນມຶງ ແລ້ວມີລົດຢູ່ວິງນີ້ຊິຂຶ້ນເມືອວຽງຈັນ ວ່າຊັ້ນຊະ ເຮົາໂທໃຫ້ເຂົາ ເຂົາກໍເອົາລົດນ້ອຍເຂົາໄປຮັບ ເອົາມາຂຶ້ນລົດເມ ໄດ້ຕໍ່ລົດໄປເມືອ ສະບາຍ ດຽວນີ້ນະ ຢູ່ປະເທດຫວຽດນາມ ເອົາເຂົ້າເມືອ ອໍ ເອົາຕິດເມືອອອກອັນນີ້ນະ ອໍ ຂຶ້ນລົດຢູ່ວິງເນາະ ຕອນ 2 ໂມງກາງຄືນ ດຽວນີ້ມາຮອດລານນ້ຳພາວ ເບື້ອງທາງຫວຽດເນາະ ມາຮອດແລ້ວກໍພວມຈອດລົດນອນຢູ່ຊີ້ແຫຼະ ດຽວພະລານຫ້ຳ. ປະມານ 8-7 ໂມງເຂົາຈະເປີດລານ ຈັ່ງຊິໄດ້ເມືອ ລົດຈອດຂອງຢູ່ຊີ້ແຫຼະ. ລົດຈະມາຈອດລຽນກັນເປັນແຖວຊີ້ແຫຼະ ລູກທາງຫວຽດນະແນວນີ້ ຈົນຈ້ຳພຸ້ນ ຈົນສຸດມຸງເລີຍ ຈາກລົດເມ ລົດຂົນສົ່ງ ບິດໂຄ້ງບິດເລວ. ອັນນີ້ຈະເປັນ